ຊົ້ານີ້ມາຍ່າງມາໂລດ ບໍ່ມີແນວກິນໄປ ໂອ້ ບໍ່ມີພຽງກິນ. ແນວບໍ່ມີອີ່ຫຼີນະ. ເຈົ້າບອກວ່າບໍ່ມີແນວກິນບໍ່ ເຈົ້າວ່າ? ບໍ່ມີແນວກິນ ໂລດໄປ ແມ່ນໄປແຍ່ໄຂ່ມົດແດງບໍ່? ເອົາ ໝໍຄິງເວົ້າຢູ່ ໝໍບໍ່ໄດ້ຕົວະຊະເນາະ. ບໍ່ ມັນບໍ່ຕົວະດອກກະທິງ. ເພິ່ນຊາວແປ ບໍ່ແລເພິ່ນວ່າ ເຮືອນນັ້ນຫຼັງນັ້ນກະ ເພິ່ນຖາມວ່າແນວນີ້ບໍ່ ວ່າອັນ ເພິ່ນປຸກຢູ່ດິນໃຜ ດິນບ່າວໂອລິວ່າ ບ່າວໂອລິຂາຍໃຫ້ລະມາ ຂ້ອຍກໍບໍ່ຮູ້ ບໍ່ຈັກນຳເພິ່ນວ່າ. ແລ້ວ ມັນງາມ ໃຜກໍຢາກໄດ້ນັ້ນຕິ ກະເຊີນຊິແລ້ວເນາະ. ເອົ້າ ມັນຄັກໄດ໋ເຮືອນຫຼັງນີ້ ເພື່ອໄປທາສີສະແລັກເບິ່ງໃຫ້ຢູ່ ມັນກໍເຫຼື້ອມມາກໆປານຫຍັງພຸ້ນແລ້ວ. ແຕ່ວ່າມັນຂາຍສິ້ນເປືອງທຳມະດາເນາະ ເຂົາກໍອ່ານອອກຄືກັນຄົນ. ວ້າຍ ຜູ້ໃດເຫັນກໍໄດ້ ຖືວ່າບໍ່ທຳມະດານະເນາະ. ປວກກໍຂຶ້ນບໍ່ໄດ້ອີກ ຮອດຂີ້ກຽມບໍ່ ມັນຊິພະລາດອີ່ຫຼີ ຂ້ອຍຜູ້ວ່າໂປກນີ້. ດີ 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 ຂຶ້ນໄດ້. ເອົາ ມີແຕ່ວ່າ ຄັນສົມມຸດເຮົາມີ ເຮົາກໍໃຫ້ກິນເທົ່ານັ້ນແຫຼະເນາະ. ໂດຍ ວ່າໂອ້ຍກໍມາກໍໄດ້ ອ້າຍນ້ອງແຕ່ ຄັນບໍ່ມີເຮົາກໍບໍ່ໃຫ້ກິນຄືເຊົ້ານີ້ແລ້ວ. ບໍ່ມີແລ້ວກໍແລ້ວໄປ ມັນກໍບໍ່ໄດ້ຮ້າຍເນາະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ໂຕຕີທວານລຽບຮ້ອຍໄດ້ບາດນີ້ ພີ່ນ້ອງເອີຍ ເຮືອນຊານລານແປ້ນ ຍັງແຕ່ເຂົ້າຜາດ້ານໜ້າ ຖືວ່າໂອເຄເນາະພີ່ນ້ອງ ງາມຫຼາຍ ເຮືອນນ້ອງແຕ່ ພີ່ນ້ອງເອີຍ. ສາມຊ່າງເຮັດບໍ່ຢຸດບໍ່ຢ່ອນ ບໍ່ພັກຜ່ອນອີກ ພີ່ນ້ອງເອີຍ ບໍ່ວ່າເວລາໃດ ລຸຍເຕັມທີ່ ພັກທໍ່ແຕ່ເວລາຄຳເຂົ້າຢູ່ໃນມື ຊ່າງກໍໄດ້ ເລັ່ງແທ້ເລັ່ງວ່າ. ອ້າວ ເອົາ ພີ່ນ້ອງເອີຍ ຕອນນີ້ປ້າແກ້ວເພິ່ນກຳລັງກະກຽມຕຽມຊິເຮັດກິນ ພີ່ນ້ອງເອີຍເນາະ. ຄືໄດ້ຂ່າວໝໍທິງເວົ້າມື້ເຊົ້ານີ້ ເຮົາຖ່າຍຄລິບຈົບແລ້ວ ໝໍລະເວົ້ານະວ່າ ອ້າຍນ້ອງແຕ່ມາວ່າຊັ້ນເນາະ ຫຼືວ່າຈັ່ງໃດ ຄືໝໍຕົວະ ມາຖາມເບິ່ງປ້າແກ້ວກ່ອນ ພີ່ນ້ອງເອີຍ. ສະບາຍດີເດີປ້າແກ້ວເດີ. ສະບາຍ ສະບາຍ. ໂອ້ ຕຽມຊິເຮັດກິນຫຍັງອັນນີ້ ເຮັດກົງກອງກອຍຢູ່. ຄືວ່າບ່າວໂອລີວ່າຊິຊື້ເອົາໄສ້ມັນບໍ່? ກັບຊີ້ນ ພໍໄດ້ມາລາບ ພໍໄດ້ຈ້ຳວ່າ. ອໍ ເພິ່ນຢາກຊື້ຊີ້ນເນາະ ໄດ້ຍິນເພິ່ນເວົ້າຢູ່ວ່າເພິ່ນເວົ້າຫຍອກຂ້ອຍຊື່ໆ. ອີ່ຫຼີຫັ້ນແຫຼະ ຂ້ອຍກໍເລີຍຫາຄິດທັນ. ລົມ ມືນຕາບໍ່ເຕັມໜ່ວຍ ລົມແຮງບັດນີ້ເນາະ. ຮ້ອນອີ່ຫຼີ ໂອ້ຍ ຂ້ອຍແຮງຢູ່ຫັ້ນ ມັນລົມແນວນີ້ແຫຼະ. ເປັນຈັ່ງໃດ ອັນ ອ້າຍນ້ອງແຕ່ເພິ່ນນັ້ນມາຢູ່ບໍ່ຄູ່ມື້ນີ້? ບໍ່ໄດ້ມາສອງມື້ ມື້ເຊົ້ານີ້ມາຍ່າງມາໂລດ ບໍ່ມີແນວກິນໄປ ໂອ້ ບໍ່ມີພຽງກິນ. ແນວບໍ່ມີອີ່ຫຼີນະ. ເຈົ້າບອກວ່າບໍ່ມີແນວກິນບໍ່ ເຈົ້າວ່າ? ບໍ່ມີແນວກິນ ໂລດໄປ ແມ່ນໄປແຍ່ໄຂ່ມົດແດງບໍ່? ເອົາ ໝໍທິງເວົ້າຢູ່ ໝໍບໍ່ໄດ້ຕົວະຊະເນາະ. ບໍ່ ມັນບໍ່ຕົວະດອກກະທິງ. ເພິ່ນວ່າຊິມາຫາກິນເຂົ້າບໍ່ ເພິ່ນວ່າ. ເອົ້າ ຄືເຫັນມາແລ້ວ ຕອນຂ້ອຍບໍ່ທັນມາບໍ່? ແມ່ນ. ສະແດງວ່າເພິ່ນຕື່ນເຊົ້າໄປວຽກ ແຕ່ວ່າຍັງມາກິນເຂົ້າເນາະ. ເຊົ້າໄປຫາເມຍເພິ່ນ ເມຍບໍ່ໄປ ກໍຊິຈັກແລ້ວເນາະ ມັນຊິໄປໃສແລ້ວ. ແຕ່ວ່າຕ່າງມື້ນັ້ນມາ ເພິ່ນກໍຫາກໍມາຊ່ອຍເຊົ້ານີ້ບໍ່? ໂດຍ ມາສອງມື້ເດ້ ລຽນແລ້ວກໍໄດ້ມາ. ໂອ້ ກໍມາເຊົ້ານີ້. ສະແດງວ່າເພິ່ນເບິ່ງຄລິບເນາະ ເພິ່ນມີຄົນເລົ່າໃຫ້ເພິ່ນຟັງ ເພິ່ນວ່າເນາະ ວ່າເຮົາບໍ່ຢາກໃຫ້ມາປານໃດ ຢ້ານມັນວຸ່ນວາຍເນາະ. ແມ່ນ. ແມ່ຕູ້ແກ້ວ ຮູ້ສຶກແນວໃດ ອັນ ຄັນສົມມຸດເພິ່ນເຮັດເຮືອນໃຫ້ນີ້? ໂອ້ຍ ກໍເພິ່ນເຮັດໃຫ້ດີໃຈ. ຮະ? ດີໃຈ. ເພິ່ນ ພໍຊິໄດ້ຢູ່ໄດ້ຊົນ ມັນຫັກເບິດແລ້ວ ອັນເຈົ້າຂຶ້ນໄປເບິ່ງໂລດທາງໃນນັ້ນ ຝາຂ້ອຍລົງເບິດແລ້ວ. ເພິ່ນຜູ້ຫຼັກຜູ້ໃຫຍ່ ເພິ່ນຝາກຄວາມມາ ເພິ່ນວ່າ ໃຫ້ແມ່ເຖົ້າແກ້ວນີ້ກ້າປາກກ້າເວົ້າແດ່ນຳຫຼານນະ ເວົ້າໃຫ້ມັນຟັງ ຄັນມັນເຮັດແບບວ່າອັນໃດເກີນເລີຍ ແບບວ່າສິ່ງທີ່ບໍ່ເໝາະສົມ ໃຫ້ປ້າແກ້ວນີ້ແຊະຕອກໂລດ ມັນຍັງນ້ອຍຢູ່ນະ. ມັນກໍຊິຫຼາບຈຳ ມັນກໍຊິຢ້ານເຮົານະ ຄັນເຈົ້າເວົ້າຊື່ໆ ບໍ່ເຮັດຫຍັງລະ ມັນບໍ່ຢ້ານເດັກນ້ອຍ. ຂ້ອຍກໍ ຊຸມເຈົ້າທ່ຽວມານີ້ເນາະ ເຮັດເຮືອນກໍເພິ່ນຊິແລ້ວ ກໍຍັງເຫັນເຕີບ ເຂົາກໍອາໄສຊຸມເຈົ້າຫັ້ນແລ້ວ. ບອກສອນທຸກຄົນຫັ້ນແລ້ວ. ຂ້ອຍກໍບອກນຳ ອັນນັ້ນແຫຼະ ຂ້ອຍຈັ່ງວ່າໃຫ້ເຈົ້າຝຶກໄວ້ ພວມແຕ່ຂ້ອຍຍັງຢູ່ນະ ໃຫ້ບອກມັນລະ ຄັນມັນບໍ່ຟັງ ຄັນມັນຍັງໂວຍວາຍ ຖຽງຕອບຖຽງເຈົ້າລະ ຂ້ອຍຊິຈັດການເອງບາດນີ້. ມື້ຄືນນີ້ກໍໄຄໄດ້ ມື້ຄືນມັນເອງໄດ້ມ້ຽນເບິດ ມີຫຍັງຄືນຊາດ ມັນໄດ້ເປັນຄົນລະເນາະ. ມັນກໍຄິດໄປນຳແຫຼະ. ຂ້ອຍຍັງກ້ອງໃສ່ ມັນຍັງຮູ້ຈັກນົບສະບາຍດີໄດ໋. ອັນນີ້ ບໍ່ໄດ້ບອກອີກແມ່ນບໍ່? ເຫັນແລ້ວບໍ່ຊຸດນະ? ເຫັນຢູ່ເດ້ ກໍບໍ່ທັນໄດ້ເບິ່ງ. ຊຸດມັນນຸ່ງໄປແລ້ວເດ້ຕົວໜຶ່ງ. ນຸ່ງໄປແລ້ວບໍ່? ຂ້ອຍເລາະຫາມັນໝົດ ບໍ່ເຫັນດຽວນີ້. ມັນມາແລ້ວ. ເພິ່ນນົບຢູ່ບໍ່? ເພິ່ນຂອບໃຈຢູ່ບໍ່? ຈັກ ຂ້ອຍກໍລືມແລ້ວ ຕ້ອງໄປເບິ່ງຄລິບ ຂ້ອຍຈັ່ງຊິຮູ້ຈັກ. ຂ້ອຍກໍວ່າຊິບອກເພິ່ນຢູ່ ເວລາ ດີໃຈຂະໜາດເດ້ ເພິ່ນພື້ນເດ້. ໂອ້ ຊື້ ໃຜຊິຊື້ຊຸດກິລາເນາະ. ແມ່ນ ແມ່ນ ຂ້ອຍກໍບໍ່ມີ ຄືເຈົ້າຮູ້ຫັ້ນແຫຼະ. ຂ້ອຍບອກຂ້ອຍສອນນຳຄົນເຮົາເນາະ ວ່າຄັນດັດແຮງບາດດຽວໂລດ ມັນກໍບໍ່ໄດ້ ຕ້ອງຄ່ອຍປັບບອກໄປ. ຄັນມີຜູ້ຄ່ອຍບອກຄ່ອຍອັນນັ້ນ ມັນ ກໍ ຄັນຄົນອື່ນບອກນະ ຂ້ອຍນີ້ມັນຮູ້ວ່າຂ້ອຍຮັກມັນຫຼາຍແລ້ວ ແຕ່ນ້ອຍ ໄປຕັດອ້ອຍຕັດຫຍັງກໍແບກໃສ່ຄໍນີ້ໄປ ຈົນໂອລິຊື້ລົດຖີບໃຫ້ ແຕ່ມັນຍັງນ້ອຍກໍໄດ້. ຜູ້ຫຼັກຜູ້ໃຫຍ່ເພິ່ນວ່າ ຄັນສົມມຸດວ່າບໍ່ ເຮັດທຸກໃດ ເຈົ້າບໍ່ກ້າບອກ ບ້ານໃດກໍໄດ້ ປ້າ ຄັນສົມມຸດວ່າເຈົ້າບໍ່ກ້າບອກກ້າເວົ້ານີ້ ເພິ່ນບໍ່ຢາກເຮັດເຮືອນໃຫ້ ຢ້ານເຮັດໄປແລ້ວ ຢ້ານໝໍນີ້ມາອາລະວາດ ເອົານັ້ນເອົານີ້ໄປຂາຍ ພໍດີຊິ ອັນນັ້ນລາວຕ້ອງຝຶກຊ້ອມຝຶກບອກແຕ່ຕອນນີ້. ແມ່ນ ບອກໄປນຳ ເດີ ມັນ ບໍ່ເຮັດດອກແບບນັ້ນ ມັນໃຫຍ່ແກ່ແດດມາ ມັນຊິເອົາບໍ່ຢູ່ໄດ໋ຄົນເນາະ. ແມ່ນ ຮູ້ແບບວ່າແມ່ນີ້ແພງຫຼາຍນະ ຄັນຄົນອື່ນລະຢ້ານ. ນິໄສກະທິງນີ້ ໜຶ່ງມາແລ້ວໃຜເຮັດຫຍັງແລ້ວບອກມັນໄປເຮັດຊ່ອຍ ແລ້ວມັນດີໃຈ ມັນຫຍັງຄືກັນແບບນັ້ນ. ມັນຂວັດຖ່ານຂວັດຫຍັງມັນເປັນເບິດໃດ໋ ຫຍິບຖ່ານ ຫາຍຖ່ານນະ ເຂົາໃຊ້ນະ ດີໃຈ. ມີຫຍັງເຮັດກໍໃຫ້ມັນເຮັດໂລດ ຈິງນະ ມັນບໍ່ເຮັດ ພໍເຮັດໄດ້ຫັ້ນນະ. ແມ່ນ ເພາະວ່າຄົນພໍດີຝຶກຊ້ອມໃຊ້ວຽກເດ້. ໄປຫາໜໍ່ໄມ້ໜໍ່ມັນກໍ ຄັນມັນໄປນຳນີ້ມີແຕ່ໜໍ່ໃດ ມັນໄປ ເອົາ ມັນຂຸດ ຂ້ອຍກໍບໍ່ເຫັນຮຸ່ງ ກໍຂ້ອຍຄິດນະ ຂ້ອຍບໍ່ໄດ້ເຫັນຮຸ່ງໃດ ໄກມັນໃດ ຖ້າມັນບໍ່ໄປນຳແລ້ວບໍ່ໄດ້ຫຼາຍ. ເອົາ ຕາມຈາກໃຈອີ່ຫຼີ ເປັນໃດເຮືອນຫຼັງນີ້ ເຮືອນນ້ອງແຕນີ້ ງາມບໍ່? ງາມ ຂ້ອຍນີ້ວ່າງາມ ໃນບ້ານໃຫຍ່ເຂົາວ່າຄັກອີ່ຫຼີເນາະ ວ່າເຮືອນໃຜ ຍາຍແກ້ວວ່າ ໂອ້ຍ ເຮືອນສາວແຕວ່າ. ເຂົາວ່າ ໂອ້ຍ ເວົ້າບໍ່? ເຂົາຖາມເດ້ ກຸ່ມນີ້ ມັນໄປນຳກະທິງເດ້. ເຂົາກາຍມາເຂົາກໍເຫັນແລ້ວເນາະ ບໍ່ເຮືອນສາວແຕ ບໍ່ແລະເພິ່ນວ່າ ເຮືອນນັ້ນຫຼັງນັ້ນກະ ເພິ່ນຖາມວ່າແນວນີ້ບໍ່ ວ່າອັນ ເພິ່ນປຸກຢູ່ດິນໃຜ ດິນບ່າວໂອລິວ່າ ບ່າວໂອລິຂາຍໃຫ້ລະມາ ຂ້ອຍກໍບໍ່ຮູ້ ບໍ່ຈັກນຳເພິ່ນວ່າ. ຂ້ອຍເລົ່າ ມັນງາມ ໃຜກໍຢາກໄດ້ນັ້ນຕິ ກະເຊີນຊິແລ້ວເນາະ. ອ້າວ ມັນຄັກໄດ໋ເຮືອນຫຼັງນີ້ ເພື່ອໄປທາສີສະແລັກເບິ່ງຫັ້ນຢູ່ ມັນກໍເຫຼື້ອມມາໆປານຫຍັງພຸ້ນແລ້ວ ແຕ່ວ່າມັນຄ່າສິ້ນເປືອງທຳມະດາເນາະ ເຂົາກໍອ່ານອອກຄືກັນຄົນ. ວ້າຍ ຜູ້ໃດເຫັນກໍໄດ້ ຖືວ່າບໍ່ທຳມະດານະເນາະ. ປວກກໍຂຶ້ນບໍ່ໄດ້ອີກ ຮອດຂີ້ກຽມບໍ່ ມັນຊິພະລາດອີ່ຫຼີ ຂ້ອຍຜູ້ວ່າໂປກນີ້. ດີ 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 ຂຶ້ນໄດ້. ເອົາ ມີແຕ່ວ່າ ຄັນສົມມຸດເຮົາມີ ເຮົາກໍໃຫ້ກິນເທົ່ານັ້ນແຫຼະເນາະ. ໂດຍ ບ່າວໂອຍກໍມາກໍໄດ້ ອ້າຍນ້ອງແຕ ຄັນບໍ່ມີເຮົາກໍບໍ່ໃຫ້ກິນຄືເຊົ້ານີ້ແລ້ວ. ບໍ່ມີແລ້ວກໍແລ້ວໄປ ມັນກໍບໍ່ໄດ້ຮ້າຍເນາະ. ມັນກໍບໍ່ຮ້າຍດອກ ບໍ່ວ່າດອກ ມັນຊິມາກິນຕະຫຼອດຄູ່ມື້ຄູ່ມື້ ມັນກໍບາດມັນນັ້ນ ມັນກໍມານະ ແບບນັ້ນນະ. ຄົນ ຂ້ອຍກໍໄດ້ ຈະເຮັດແນວໃດ ເທື່ອໃຫ້ກິນເທື່ອບໍ່ແລ້ວເນາະ. ເອົາ ນີ້ເຮົາບໍ່ມີ ມັນກໍຮູ້ຢູ່ດອກ ມັນກໍໄດ້ ບັດມັນຫິວອີ່ຫຼີມັນຈັ່ງມາ. ຂ້ອຍກໍຄືເຈົ້າຮູ້ແລ້ວນິໄສຂ້ອຍນະ ຂ້ອຍຖີບບໍ່ເປັນ ຄັນໝູ່ມາແລ້ວ ມີຫຍັງກໍຢາກໃຫ້ກິນເນາະ. ທັງກິນທັງທານໄປນຳ ບໍ່ໝົດເອີຍ. ໂດຍ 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 ໄດ້ບຸນໄດ້ທານຫັ້ນແຫຼະ ຢູ່ດີມີແຮງນີ້ກໍບຸນໜຶ່ງແລ້ວຂ້ອຍນະ ຄະແນນຊິເຈັບຊິເປັນນະ. ຄິດແນວນັ້ນ ສູ້ຕໍ່ໄປ ທຳຄວາມດີຕໍ່ໄປ ແມ່ຕູ້ເອີຍ. ໂອ້ ເປັນໃດກະແຈວານນີ້ ຂ້ອຍເອົາເຂົ້າມາລັອກດີຢູ່ບໍ່? ບໍ່ໄດ້ໃຊ້ດອກ ໄປຫັ້ນມານີ້ເດ້. ລຸ້ນໃຫຍ່ເນາະ ສຳບາຍ ບໍ່ຢ້ານໃຜທັບອີກເນາະ. ໃຜຊິມາທັບ? ເດ ພີ່ນ້ອງ ເຮືອນຊານລານແປ້ນລາວຢູ່ໃນນີ້ແຫຼະ ແຕ່ລະມື້ ແຕ່ເກົ່າຢູ່ສວນອ້ອຍເນາະ. ຢູ່ສວນອ້ອຍກໍບໍ່ໄດ້ມີຝາ ມີຝາ. ຮ້ອນໆແທ້ແຕ່ເກົ່າເນາະ ຢູ່ສວນອ້ອຍ ຂ້ອຍເຄີຍໄປຖ່າຍເຈົ້າແຕ່ກີ້ເດ້. ກະຕູບສວນອ້ອຍຫັ້ນແຫຼະ ອັນນີ້ກໍໄດ້ ມ້າງມາແຕ່ພຸ້ນເນາະ. ອ້າວ ຕູ້ກໍແບບອັນນັ້ນແຫຼະ. ໂອ້ ບໍ່ລຸກແມ່ປ້າເອີຍ ໄຟເດ້ເນາະ. ຂ້ອຍບໍ່ໄດ້ໃຊ້ຫຼາຍ ຢ້ານລາວບໍ່ໄດ້ເອົາມາຫຼາຍ. ສ່ຳນີ້ແລ້ວ. ແລ້ວພີ່ນ້ອງເອີຍ ເຮືອນຊານກໍໄດ້ ສອງຊ່າງຢູ່ເທິງ. ຊ່າງໃກ້ຊິຕີທວານແລ້ວແລ້ວພີ່ນ້ອງເອີຍ. ທາງໜ້າມັນກໍຕີຢ່ອນລົງມາຫຼາຍເຕີບບໍ່? ອົມແຕ່ແປ້ນນີ້ບໍ່? ເອົາ ໂດຍ ໂດຍ ໂດຍ. ບໍ່ໃຫ້ເຫັນ ເພິ່ນວ່າບໍ່ໃຫ້ເຫັນ. ໂອ້ຍ ຢ່າມາຄຸຍ ເກືອບຕົກ. ຂຶ້ນເບິ່ງກ່ອນ. ເພິ່ນວ່າງາມ ງາມ. ງາມເບິດແລ້ວ ລະດັບເຮືອນໃຜເກາະ? ໂອ້ ຄົນນີ້ມີບຸນອີ່ຫຼີບໍ່ ຈັ່ງໄດ້ເຮືອນນະ? ມີບຸນອີ່ຫຼີເດ້. ແຕ່ວ່າຫຼັງທີເທົ່າໃດເຮືອນນ້ອງແຕ ຜູ້ໃຫຍ່ເຮັດໃຫ້ນີ້? ຫຼັງທີສາມແລ້ວນີ້. ອັນນັ້ນແຫຼະຈັ່ງວ່າ ຫຼັງທີສາມບໍ່ນີ້? ແມ່ນ ຫຼັງທີສາມ. ຫຼັງແລກກໍຢູ່ຫັ້ນນະຂາຍ ຫຼັງຢູ່ພຸ້ນກໍຂາຍ ຫຼັງທີສາມແລ້ວຢູ່ນີ້. ຫຼັງທີສາມກໍເປັນ ຫຼັງນີ້ຊິຂາຍບໍ່ຂາຍເດ້ຫຼັງນີ້. ຂາຍບໍ່ໄດ້ແຫຼະ. ຂາຍບໍ່ໄດ້ເດ້ບາດນີ້ ມັນ ບາດນີ້ມັນເບິດແຫຼະ ເບິດຕາແຫຼະ. ມັນກໍບໍ່ແນ່ຊີວິດເນາະ. ບໍ່ແລ້ວ. ຂອງມັນ ບຸນລາວແຮງເດ້ ຜູ້ໃຫຍ່ເພິ່ນຮັກແພງເນາະ. ເອົາ ນີ້ແຫຼະ. ບໍ່ແຫຼະ ທາງຊ່າງວຽງນະຍົກຂຶ້ນ ຫຼືໃຫ້ມັນພຽງກັບແປ້ນບໍ່? ໃຫ້ມັນໄປຕາມ ຄັນພຽງລະທາງນີ້ຕ່ຳລົງຊັ້ນນະ. ເບິ່ງ ຂ້ອຍຊິເບິ່ງນະ. ເອົາຍ່ອງກ່ອນ. ໃຫ້ມັນພຽງທາງວຽງນະ ອັນທາງນີ້ຕ່ຳລົງອີກລຸງ ໜ້ອຍໜຶ່ງ. ພຽງຫຍັງ? ຊ່າງວຽງອັນພຽງກັບແຜ່ນນັ້ນເດ້. ພໍດີລະບາດນີ້ ຄັນໄດ້ຊ່ຳນີ້ນະ. ເອົາເລີຍ ເລີຍ. ຕອກເລີຍ. ຊ່າງວຽງງຶດເລີຍບໍ່? ງຶດແຮງແຫຼະ. ເຮັດໄດ້ ເພິ່ນເຮັດບຸນມາຕັ້ງແຕ່ຊາດທີ່ແລ້ວ. ເອົາ ແຂ່ງຫຍັງແຂ່ງໄດ້ໄດ໋ເນາະລຸງ. ແມ່ນ. ແຂ່ງລົດແຂ່ງເຮືອກໍໄດ້ ແຂ່ງວາດສະໜານີ້ມັນແຂ່ງກັນບໍ່ໄດ້ອີ່ຫຼີໄດ໋. ກະສາທຸຍໍມືນຳຢູ່. ບຸນດີແທ້. ຝັນສາມເທື່ອ ບຸນເຮົາຊິບໍ່ຊ້ຳບໍ່ເທື່ອໜຶ່ງເພິ່ນເນາະ. ໂອ້ຍ ເພິ່ນກໍຈັກຊິວ່າບຸນວ່າບາບລະ ຊີວິດຄອບຄົວກໍແຕກແຍກ ພໍ່ແມ່ກໍບໍ່ໄດ້ຢູ່. ມັນມີແນວໜຶ່ງ ມັນກໍມີແນວສອງມາໃສ່ກັນ. ຍ້ອນແບບນັ້ນລະ ເພິ່ນຈັ່ງອີ່ຕົນເທວະດາເພິ່ນກໍໄດ້ ຜູ້ຫຼັກຜູ້ໃຫຍ່ເນາະ. ໂດຍ ດຽວນີ້ຕິກນິກກໍໄປຢູ່ໄທ ນ້ອງສາວກໍໄດ້ ບໍ່ມີບ່ອນຢູ່. ແລ້ວມາແອ້ມທາງນີ້ກໍຊິບໍ່ຍາກດອກບາດນີ້ພີ່ນ້ອງເອີຍ ເພາະວ່າມັນບໍ່ໄດ້ຂຶ້ນ ບໍ່ໄດ້ເຮັດຫ້າງຂຶ້ນ. ຂຶ້ນເທິງພີ້ ຕົວນີ້ ນີ້ມັນມີສອງແຜ່ນພໍເລີຍ. ເອົາແຕ່ລູກໝູກັບ ເອົາລູກໝູ ກັບສາຍກັບເບັດ ເອົາຂຶ້ນມາເບິດຂອງເຈົ້າໃນຕະຫຼາດ ຂຶ້ນມາຢູ່ຮົ່ມ. ຢ່າຕາກແດດຫຼາຍ ດຽວຈະເປັນໄຂ້ເດ້. ອ້າວ ບ່າວແອນສະຕູດິໂອມາແລ້ວ. ໄດ້ກິນນ້ຳກິນເຂົ້າມາແລ້ວບໍ່? ໝານລາບງົວແລ້ວອ້າຍນີ້ເນາະ. ອ້າຍນີ້ກໍມີບຸນອີກແນວໜຶ່ງເດ້ ອ້າຍນີ້ກໍບຸນທ້ອງບຸນປາກລາວຫຼາຍ. ໃຜນີ້? ບ່າວແອນ. ໂອ້ ບໍ່ເວົ້າແລ້ວ ຄຳຈຳ. ປະຈຳຢູ່. ຄຳຈຳໄດ້ນີ້ ຄຳຈຳຊາວແຕແທ້ໆ. ຄຳຈຳຊາວແຕ. ກະວ່າອັນ ຜູ້ໄປຊື້ຊີ້ນງົວຊິມາແລ້ວແມ່ນເຫັນເພິ່ນແທ້ໆບໍ່? ທຸກເທື່ອ ບຸນແຮງ. ຮະ? 57 ເຄິ່ງ. 57 ຈ່ອຍບໍ່ມີແລ້ວ. ເບິ່ງ ບຸນບໍ່ຈ່ອຍບໍ່ມີກໍບອກອະໄພນະ. ເດ້ ເອົາແທ່ງເອົາແຕ່ສ່ວນໜຶ່ງໄປ. ແມັດ 57 57 ເຄິ່ງໄດ໋ 57 ໄປ. ແມັດ 57 ບໍ່? ຫ້າເຄິ່ງ 57 ເຄິ່ງ ເຈັດເຄິ່ງ. 57 58 ພຸ້ນແຫຼະ ເກືອບ 58 57 ເຄິ່ງ ນີ້ແລ້ວ ບໍ່ແມ່ນເດ້. ເປັນແນວໃດ ວິທີເຈີຍນະ ຮູ້ຈັກຢູ່ບໍ່ຊ່າງວຽງນະ? ຖາມມາຖາມຊ່າງນັ້ນແຫຼະ. ຖາມມາຖາມຊ່າງ. ສຳບາຍຂຶ້ນບໍ່? ໄດ້ລູກໝູມາເດ້. ສະບາຍແຮງແລ້ວ ແມ່ນສະບາຍຂຶ້ນ. ລູກໝູມາເນາະ ຄັນໄດ້ພໍ່ໝູນີ້ແຮງເຕັກນະແມ່. ສຳບາຍ ຂຶ້ນມານັ່ງກິນຢູ່ເທິງກໍໄດ້ ເຂົ້າມັນແລ້ວລະເນາະ. ຫາບ່ອນຕີຫຼັງເດ້ ອັນນີ້ໄປຊ້ອນໄວ້. ຫາຈົນເມື່ອຍແມ່ນນີ້ເຊື່ອງໄວ້ບໍ່? ແຕ່ນີ້ເຕັງໄວ້. ໃສ່ເດັກເພິ່ນເຫັນແລ້ວ. ໂອ້ ແຕ່ນີ້ເຕັງໄວ້ເນາະ. ຂາດຕົວນີ້ໄປແລ້ວ. ມາແລ້ວຊ່າງວຽງຕັດນີ້ພຽງຄັກປານຫຍັງບໍ່ບາດນີ້ນະ ອັນນີ້ນະ. ໂອ້ ເຮັດເປັນເລີຍຊ່າງວຽງນະ ກັບຊ່າງໃຫຍ່ນະ. ງານຄັນບໍ່ແລ້ວນີ້ຫ້າມຕິຂີ້ຮ້າຍ ບໍ່ວ່າຊິໃຜ. ຖ້າເບິ່ງບັດເກັບງານເນາະລຸງ ມັນລະອຽດບ່ອນເກັບງານພຸ້ນເດີ ງານນະພີ່ນ້ອງເອີຍ. ຮູ້ສຶກຢາກນ້ຳ ເລີຍກິນນ້ຳຊະ. ໂອ້ ລູກຕິ່ງກະທາສີແດງຕ້ອງ ພີ່ນ້ອງເອີຍ ຄືຊິຄັກຫຼາຍ. ບ່າວລິເພິ່ນອອກໄປອັນນັ້ນ ຊື້ມາກິນ. ບ່າວແອນ ໂທບອກບ່າວລິ ອັນ ເອົານ້ຳແຂງເຂົ້າມາແດ່. ໂທໂລດ ໂທໂລດ ທາງເຟສບຸກນະ. ນ້ຳແຂງເບິດແລ້ວ ເຂົ້າເດ້ນີ້. ໄວ້ໃສ່ນ້ຳເຢັນກິນນະ ພີ່ນ້ອງເອີຍ. ນີ້ແຫຼະ FC ບາງທ່ານກໍວ່າ ໂອ້ຍ ວ່າບໍ່ບັດເຈົ້າກີ້ເຈົ້າການກັບງານ ບໍ່ແມ່ນງານໂຕເອງ ເພິ່ນວ່າ ງານເຈົ້າກີ້ເຈົ້າການ ເພິ່ນເມັ້ນມາ ເຮົາກໍລົບຖິ້ມທັນທີ ພີ່ນ້ອງເອີຍ. ເພາະວ່າມື້ວານນີ້ເຮົາບອກຊ່າງໃຫ້ເຮັດແນວນັ້ນແນວນີ້ຫັ້ນນະເນາະ ທັງທີ່ບໍ່ແມ່ນງານໂຕເອງກໍບອກນະ ເພິ່ນວ່າ. ແທ້ຈິງແລ້ວກໍຄືເຮົາກໍມາເບິ່ງນຳກັນນັ້ນແຫຼະ ເວົ້າງ່າຍໆ ຖ້າເຖິງຊິບໍ່ແມ່ນເຮົາເປັນສະພານບຸນ ຜູ້ໃຫຍ່ກໍໃຫ້ເຮົາມາເບິ່ງນຳ ພີ່ນ້ອງເອີຍ. ເຮົາກໍມາເບິ່ງໃນນີ້ແຫຼະເນາະ ມີຫຍັງເຮົາກໍເວົ້າ ມີຫຍັງເຮົາກໍແນະນຳ ຕົວໃດເຮົາຮູ້ຈັກເນາະ. ວ່າເວົ້າອີ່ຫຼີເພິ່ນເປັນນ້ອງຊາຍເຮົາເດ້ພີ່ນ້ອງ. ເອົາ ທິງ ຊິໄດ້ເສື້ອນະ ງາມບໍ່? ໝູ່ໂຕຢາກໄດ້ນຳບໍ່? ທິງມາກິນນ້ຳເຢັນພີ່ນ້ອງເອີຍ. ເອົາ ສຳລັບຄລິບນີ້ ບ່າວບອດກໍຊິໄດ້ຂໍຈົບຄລິບລົງເດີພີ່ນ້ອງເນາະ ເພາະວ່າຖ້າບ່າວໂອລິມາແຕ່ຊື້ລາບງົວກ່ອນ ຈັ່ງຊິຖ່າຍໃຫ້ FC ເບິ່ງອີກ. ບ່າວແອນເພິ່ນຫາກໍມາເບິ່ງ ສຳພາດເພິ່ນກ່ອນຈັກໜ້ອຍໜຶ່ງ ເພິ່ນເປັນແນວໃດ ຄືວ່າມາສວາຍແທ້ມື້ນີ້. ຮະ ສະບາຍດີເດີບ່າວແອນເດີ. ໂອ້ຍ ສະບາຍດີ. ເປັນໃດຄືມາສວາຍແທ້ມື້ນີ້? ຄາວຽກເລັກໆນ້ອຍ ໆ. ຄາເລັກໆນ້ອຍໆໜຶ່ງກໍຄາຫຼາຍແລ້ວວ່າຈັ່ງຄາ ພໍດີວ່ານ້ອຍໆກໍມາ. ກ່ອນຊິອອກມາແຕ່ບ້ານກໍພໍດີວ່າ ຖ່າຍຄລິບບໍ່ນີ້ນະ? ຖ່າຍແລ້ວ. ກໍພໍດີວ່າກ່ອນຊິອອກມາແຕ່ເຮືອນນະ ເປັນຈັ່ງໃດ? ເບິດໄດ້ແລ້ວເດ້ ຂີ່ນ້ຳໄປກໍໄດ້. ກໍພໍດີວ່າກ່ອນຊິອອກມາແຕ່ເຮືອນກໍແປວ່າໄດ້ໄປແຈ້ງຂ່າວດີ ນ້ອງຄົນໜຶ່ງ ໂອ້ ເພິ່ນເປັນລູກເຄິ່ງໄທລາວຫັ້ນນະ. ຕ່ວ່າບ່າວແອນນະຕິດຕໍ່ຫາ ກໍແລ່ນໄປເລີຍ ເພິ່ນ ບ່າວແອນຂັບລົດຈັກໄປເລີຍ. ໂຫດແທ້. ບໍ່ເປັນຮ້ອຍ. ໂອ້ຍ ເວົ້າເປັນເລື່ອງເປັນລາວແດ່ ເອີຍ ເອົາຫຼິ້ນຫຼາຍເນາະພີ່ນ້ອງເນາະ. ກໍພໍດີວ່າກ່ອນຈະອອກມາ ພໍດີວ່າແຈ້ງຂ່າວດີທາງເອື້ອຍຄົນໜຶ່ງ ເພິ່ນປະກາດຕາມຫາລູກສາວທີ່ເປັນຄົນໄທຫັ້ນນະ. ພໍ້ບໍ່? ຢູ່ເອກະໄຊ. ພໍ້ແລ້ວ. ເຈີເປັນທີ່ລຽບຮ້ອຍ. ໂອ້ FC ເພິ່ນບອກວ່າບ່າວແອນເກັ່ງແຮງ ເພິ່ນວ່າ. ສຸດຍອດ ສຸດຍອດ. ນີ້ແຫຼະພີ່ນ້ອງ ໃຜຕ້ອງການຫາຍາດ ຫຼືວ່າຕ້ອງການຢາກຕາມຫາພີ່ນ້ອງທີ່ຫ່າງກັນມານານ ຕ້ອງເປັນສະເຕີຣິໂອ. ເຈີແນ່. ເຈີພີ່ນ້ອງ. ກໍໄດ້ໃຫ້ເພິ່ນພູດຄຸຍກັນ. ຄລິບແລກກໍສົ່ງຂ່າວເພິ່ນວ່າ ໄດ້ເຈີລູກສາວເຈົ້າແລ້ວເດີ. ຄລິບສອງກໍເບິ່ງພວກເພິ່ນໄຫ້ໃສ່ກັນບາດນີ້. ເຈົ້າຖ້າເບິ່ງເດີ ຄລິບເດີ. ຝາກ FC ໄປເບິ່ງຊ່ອງບ່າວແອນແດ່ເດີພີ່ນ້ອງເດີ. ແມ່ນບໍ່? ແລ້ວຈະ ເອີຍ ໄປຕາມ ມາພໍດີ ເພິ່ນຊື້ລາບງົວມາ. ເຈົ້າຮູ້ບໍ່? ເຈົ້າຄືມີບຸນປາກແທ້ບ່າວແອນ. ແຫຼະ ແມ່ນນະ. ເປັນຫຍັງຊື້ນ້ຳກ້ອນມາຕື້? ຮະ? ຊື້ນ້ຳກ້ອນມາເປັນຕື້. ຊິເອົາມາໃສ່ໃສນະ? ໃຜນະ? ເຖິງບໍ່ໄດ້ນະ? ບໍ່. ໄດ້ນ້ຳແຂງຫຼາຍແທ້. ເຖິງບໍ່ໄດ້ນະ? ໄປໄດ້ນ້ຳແຂງຫຼາຍນະ. ບ່າວໂອລິ. ເອົາ ພີ່ນ້ອງເອີຍ ຈົບຄລິບຊ່ຳນີ້ ລາວຊິໄປເຮັດກິນກ່ອນບາດນີ້ເນາະ. ບ່າວໂອລິໂທແລ້ວເນາະ. ບ່າວໂອລິມາຮອດແລ້ວຊັ້ນດອກ. ໂອເຄ ພີ່ນ້ອງ.